ບາຍດີທ່ານຜູ້ຊົມ, ມື້ນີ້ເຮົາຈະມາເວົ້າເລື່ອງກ່ຽວກັບການຈັດງານມະຫະກຳກິລາແຫ່ງຊາດຂອງ ສປປ ລາວເນາະ. ຖືວ່າມະຫະກຳກິລາແຫ່ງຊາດ ສປປ ລາວ ຊຸດນີ້ຖືວ່າເປັນຊຸດທີ 12 ເນາະ, ຊຸດທີ 12. ຊຸດທີ 11 ຜ່ານມາຫັ້ນໃນ 4 ປີຫຼັງເນາະ, ປີ 2021 ຫັ້ນເນາະ ໄດ້ຈັດຂຶ້ນຢູ່ທີ່ແຂວງຊຽງຂວາງ, ເຊິ່ງວ່າແຂວງຊຽງຂວາງຫັ້ນໄດ້ເປັນເຈົ້າພາບເນາະ. ແລ້ວກະ 4 ປີຕໍ່ມານີ້ເນາະ ເຊິ່ງວ່າເປັນປີທີ່ຄັ້ງທີ 12 ເຊິ່ງວ່ານະຄອນຫຼວງວຽງຈັນເຮົາຈະໄດ້ເປັນເຈົ້າພາບເນາະ, ເປັນເຈົ້າພາບຈັດຂຶ້ນໃນປີ 2025 ນີ້ເນາະ. ເຊິ່ງວ່າຄາດຄະເນຈະເປີດຂຶ້ນຢູ່ໃນວັນທີ 15 ຫາວັນທີ 25 ພະຈິກ 2025 ນີ້ເນາະ ຢູ່ທີ່ນະຄອນຫຼວງວຽງຈັນຫັ້ນ. ເຊິ່ງວ່າສັນຍະລັກເນາະ ຂອງການແຂ່ງຂັນ, ຮູບພາບການແຂ່ງຂັນຊ່ວງນີ້ເນາະ ຖືວ່າເປັນຮູບພະທາດຫຼວງ ແລ້ວກະເຈົ້າຕົວສັດນຳໂຊກເນາະ ເປັນສັນຍະລັກຂອງສັດ ຖືວ່າກຳນົດເອົານົກຍູງເນາະ, ນົກຍູງເປັນສັດນຳໂຊກ ຄືກັບອັນນ່າ ຊຸດຜ່ານມາ ຄືກັບຊຽງຂວາງຫັ້ນເນາະ, ອັນເຂົາເອີ້ນກະກຳນົດເອົາອັນນ່າ ສັນຍະລັກທົ່ງໄຫຫີນ, ສັດນຳໂຊກກະນົກແອ່ນຊີ້ນະ, ເອີ້ນວ່ານົກແອ່ນເກມເນາະ. ຊຸດນີ້ກະຈະເອີ້ນວ່ານົກຍູງເກມເນາະ, ນົກຍູງເກມຢູ່ນະຄອນຫຼວງວຽງຈັນຫັ້ນເນາະ. ແລ້ວກະປະກອບມີບັນດາປະເພດອັນກິລາທີ່ຈະນຳເຂົ້າແຂ່ງຂັນຫັ້ນເນາະ, ຖືວ່າມີຢູ່ 33 ປະເພດກິລາເນາະ, 33 ປະເພດກິລາ. ລວມແລ້ວກະຖືວ່າມີຢູ່ 400 ກວ່າລາຍການແຂ່ງຂັນເນາະ, 400 ກວ່າລາຍການແຂ່ງຂັນ. ຖືວ່າພາຍຫຼັງເປີດມະຫະກຳກິລານີ້ເນາະ ວັນທີ 15 ແລ້ວກໍປິດວັນທີ 25 ຫັ້ນເນາະ, ຖັດຈາກນັ້ນກະຊິໄດ້ເປີດອັນນ່າ ມະຫະກຳກິລາຄົນພິການຄັ້ງທີ 4 ຂຶ້ນເນາະ ໃນເດືອນທັນວາ ກະແມ່ນຢູ່ທີ່ນະຄອນຫຼວງວຽງຈັນອີກເນາະ. ຖືວ່າປີນີ້ເປັນປີທີ່ມີງານມະຫະກຳເນາະ ແຂ່ງຂັນກິລາ ຖືວ່າຫຼາກຫຼາຍເນາະ, ຫຼາກຫຼາຍປະເພດເນາະ ຖືວ່າ ເຊິ່ງວ່າຢູ່ໃນ 33 ປະເພດກິລາຫັ້ນເນາະ, ນັກກິລາແຕ່ລະແຂວງໃນທົ່ວປະເທດ ທີ່ວ່າຈະເຂົ້າຮ່ວມການແຂ່ງຂັນນີ້ ຖືວ່າຫຼາຍກວ່າ 2,000 ຄົນເນາະ, ຫຼາຍກວ່າ 2,000 ຄົນເຂົ້າຮ່ວມການແຂ່ງຂັນຢູ່ຫັ້ນເນາະ. ສຳລັບດ້ານຄວາມພ້ອມຂອງເຈົ້າພາບເນາະ, ຄວາມພ້ອມຂອງເຈົ້າພາບ ຈະເປັນສິ່ງອຳນວຍຄວາມສະດວກບໍ, ດ້ານສະຖານທີ່ບໍ, ສະໜາມແຂ່ງຂັນບໍ, ຖືວ່າມາຮອດປັດຈຸບັນນີ້ເນາະ ກາງເດືອນ 10 ນີ້ ຖືວ່າເຮັດແລ້ວ 99 ເປີເຊັນເນາະ, 99 ເປີເຊັນ, ຍັງພຽງອີກເປີເຊັນດຽວເນາະ, ຄາດວ່າຈະສຳເລັດ 100 ເປີເຊັນ ຢູ່ໃນໝົດເດືອນ 10 ນີ້ແຫຼະເນາະ, ໃນຄວາມພ້ອມຕ່າງໆຫັ້ນເນາະ. ແລ້ວກະກ່ຽວກັບການກະກຽມເປີດງານຄັ້ງນີ້ເນາະ, ຖືວ່າຈະມີການກະກຽມແຫ່ທວນໄຟ ເຂົາເອີ້ນວ່າເນາະ, ອັນນີ້ເປັນສັນຍະລັກຂອງການແຂ່ງຂັນກິລາ ບໍ່ວ່າຈະຢູ່ປະເທດໃດຢູ່ໃສເນາະ, ກະຈະເລີ່ມຕົ້ນການແຂ່ງຂັນກິລາຫັ້ນເນາະ, ກະຖືວ່າມີການແຫ່ທວນໄຟເນາະ. ການແຫ່ທວນໄຟນີ້ຖືວ່າຈະເອົາແຫ່ໄປຄົບ ຖືວ່າທັງເກົ້າຕົວເມືອງຢູ່ນະຄອນຫຼວງວຽງຈັນຫັ້ນເນາະ, ເຊິ່ງວ່າເພິ່ນຈະໄດ້ເລີ່ມພິທີແຫ່ຕັ້ງແຕ່ວັນທີ 12 ຕຸລາ ເຖິງວັນທີ 13 ພະຈິກພຸ້ນເນາະ, ວັນທີ 13 ພະຈິກ ແຫ່ໄປຕາມຕົວເມືອງຕ່າງໆຫັ້ນ. ແລ້ວກະໃນຂະບວນການແຫ່ນີ້ກະຈະມີຕົວແທນຂອງແຕ່ລະແຂວງເນາະ, ຕົວແທນຂອງແຕ່ລະແຂວງເຂົ້າໄປຮ່ວມ, ເຊິ່ງວ່າແຕ່ລະແຂວງຈະເຂົ້າໄປຮ່ວມແຫ່ຢູ່ໃນສອງເມືອງເນາະ, ສອງເມືອງ. ນອກຈາກນັ້ນເນາະ ກະຈະມີການສວນພິທີ ອັນນ່າ ຂໍທວນໄຟສັກສິດຫັ້ນເນາະ, ຖືວ່າຈະຈັດຂຶ້ນວັນທີ 14 ມື້ທີ່ກະຈະກຽມເປີດມື້ແຂ່ງຂັນວັນທີ 15 ຫັ້ນເນາະ. ຖືວ່າຫຼັງຈາກນັ້ນແລ້ວກະວັນທີ 15 ກະແຫ່ເຂົ້າສູ່ພິທີຢ່າງເປັນທາງການເນາະ, ແຫ່ເຂົ້າສູ່ພິທີເປັນທາງການ. ບາດນີ້ເນາະ ຖືວ່າກ່ຽວກັບຄວາມພ້ອມດ້ານຕ່າງໆຫັ້ນເນາະ, ຖືວ່າຕາມການຄາດຄະເນຂອງຄະນະກຳມະການຈັດງານແຂ່ງຂັນຢູ່ນະຄອນຫຼວງຫັ້ນເນາະ, ກະຖືວ່າກະກຽມຄືຂ້າພະເຈົ້າໄດ້ເວົ້າມາເມື່ອກີ້ຫັ້ນເນາະ, ກວ່າຈະຮອດມື້ເປີດເປັນທາງການຫັ້ນເນາະ, ກະຖືວ່າຍັງມີການກະກຽມຄວາມພ້ອມ ເປັນຕົ້ນກະດ້ານທີ່ພັກເນາະ ເພື່ອຮັບຕ້ອນບັນດານັກກິລາເນາະ, ຮັບຕ້ອນຄູຝຶກເນາະ ທີ່ເດີນທາງຈາກທົ່ວປະເທດຫັ້ນແຫຼະ ທັງໝົດ 17 ແຂວງເນາະ ແລ້ວກະໜຶ່ງນະຄອນຫຼວງຫັ້ນແຫຼະ ຈະເຂົ້າຮ່ວມການແຂ່ງຂັນ ລວມແລ້ວກະ 2,000 ກວ່າຄົນເນາະ. ຖືວ່າບ່ອນພັກບ່ອນເຊົາເພິ່ນກະກຽມພ້ອມໄວ້ລຽບຮ້ອຍລະເນາະ, ກຽມພ້ອມໄວ້ລຽບຮ້ອຍທັງໝົດເນາະ. ສຳລັບແຂກຖືກເຊີນທີ່ຈະເຂົ້າຮ່ວມເນາະ ຖືວ່າຈະມີຄະນະນຳບັນດາແຂວງທີ່ເຂົ້າຮ່ວມເນາະ, ແລ້ວກະມີບັນດາຄູຝຶກ ບັນດາຜູ້ນຳພານັກກິລາເຂົ້າຮ່ວມຫັ້ນເນາະ. ພິທີປິດ ພິທີເປີດເນາະ ຖືວ່າ ທາງເຈົ້າພາບຂອງນະຄອນຫຼວງວຽງຈັນຫັ້ນເນາະ ກໍຖືວ່າໄດ້ກຽມຄວາມພ້ອມໄວ້ຮຽບຮ້ອຍເນາະ ເພາະວ່ານະຄອນຫຼວງວຽງຈັນມັນເປັນສູນກາງທາງດ້ານເສດຖະກິດ ສູນກາງທາງດ້ານວັດທະນະທຳເນາະ ມັນຈະມີບ້ານພັກ ໂຮງແຮມ ແລ້ວກໍມີສະຖານທີ່ພັກເຊົາທີ່ທາງຄະນະຮັບຜິດຊອບກະກຽມໄວ້ຖ້າ ຖືວ່າສາມາດຕອບສະໜອງໄດ້ຢ່າງພຽງພໍແລ້ວເນາະ ມາຮອດປັດຈຸບັນນີ້ເນາະ. ແລ້ວກະອັນກ່ຽວກັບດ້ານເຕັກນິກເນາະ ແລະ ລະບຽບການແຂ່ງຂັນຫັ້ນ ກະຖືວ່າໄດ້ກະກຽມຄວາມພ້ອມເນາະ ແລະ ຄົ້ນຄວ້າ ແລະ ຮັບຮອງ ທັງຮັບປະກັນໃຫ້ມີການບັນຍາກາດ ມີນ້ຳໃຈນັກກິລາ ແລະ ສາມັກຄີເຊິ່ງກັນແລະກັນ ທີ່ວ່າເປັນທີ່ຮຽບຮ້ອຍແລ້ວເນາະ ບໍ່ມີໜ້າເປັນຫ່ວງ. ບາດນີ້ດ້ານບັນຫາອື່ນເນາະ ກ່ຽວກັບສິ່ງອຳນວຍຄວາມສະດວກເນາະ ປິ່ນອ້ອມຮອບດ້ານອື່ນຫັ້ນ ເຊັ່ນວ່າດ້ານພະລາທິການເນາະ ເຈົ້າໜ້າທີ່ດ້ານສຸຂະອະນາໄມບໍເນາະ ກຳລັງປ້ອງກັນຄວາມສະຫງົບ ຄວາມເປັນລະບຽບຮຽບຮ້ອຍບໍ ການຮັກສາຄວາມສະອາດບໍ ການບໍລິການຂົນສົ່ງສາທາລະນະ ນັກກິລາ ຄູຝຶກບໍເນາະ ກໍຖືວ່າອັນນີ້ກໍກະກຽມໄວ້ຮອງຮັບ ຖືວ່າບໍ່ໜ້າເປັນຫ່ວງລະເນາະ ຖືວ່າສາມາດຮອງຮັບໄດ້ຢ່າງເຕັມທີ່ເນາະ. ແລ້ວກະການເປັນເຈົ້າພາບກະຖືວ່າມີຄວາມເຕັມຮ້ອຍລະເນາະ ມີຄວາມເຕັມຮ້ອຍລະ ມີຄວາມພ້ອມຫັ້ນແຫຼະເນາະ ໝາຍຄວາມວ່າເນາະ ມີຄວາມພ້ອມ 1000 ເປີເຊັນນັ້ນແຫຼະເນາະ ຍິນດີຕ້ອນຮັບເຂົ້າສູ່ງານກິລານີ້ ຖືວ່າຢ່າງສຸດຄວາມສາມາດເນາະ ບໍ່ມີບັນຫາໃຫ້ກັງວົນວ່າຊັ້ນເນາະ. ແລະ ກະໃນມື້ດຽວກັນຫັ້ນເນາະ ຖືວ່າຈະໄດ້ແຫ່ທວນໄຟເນາະ ແລ່ນທວນໄຟ ເຂົາເອີ້ນວ່າແລ່ນທວນໄຟ ຈາກສຳນັກງານປົກຄອງນະຄອນຫຼວງ ສູ່ເມືອງສັງທອງເນາະ ເຊິ່ງເປັນເມືອງເລີ່ມຕົ້ນແຫ່ທວນໄຟຫັ້ນ ໂດຍມີຕົວແທນຈາກແຂວງວຽງຈັນ ແລະ ແຂວງບໍລິຄຳໄຊເນາະ ທີ່ວ່າທຳອິດເປີດໃນການແຫ່ທວນໄຟ ທີ່ຂ້າພະເຈົ້າເວົ້າຂຶ້ນເມື່ອກີ້ ກະແຫ່ໄປອ້ອມເກົ້າຕົວເມືອງຫັ້ນເນາະ ແລ້ວກະເພື່ອເປັນການປຸກລະດົມໃຫ້ທົ່ວສັງຄົມຫັ້ນແຫຼະເນາະ ເຂົ້າຮ່ວມ ແລ້ວກະເຊີນຊວນການຈັດຕັ້ງທຸກພາກສ່ວນ ພໍ່ແມ່ພີ່ນ້ອງຊາວລາວທີ່ດຳລົງຊີວິດຢູ່ນະຄອນຫຼວງວຽງຈັນຫັ້ນເນາະ ໃຫ້ເປັນເຈົ້າພາບຕ້ອນຮັບແຂກບ້ານແຂກເມືອງບໍ ຫຼືວ່າຫຍັງເນາະ ໃຫ້ເປັນໃບໜ້າໃບຕາໃໝ່ຫັ້ນເນາະ ໃຫ້ມີຜົນສຳເລັດຫັ້ນເນາະ. ໝາຍຄວາມວ່າງານຊຸດນີ້ຫັ້ນເນາະ ຖືວ່າຈະມີການຊິງໄຊ 1252 ຫຼຽນຄຳ ແລ້ວກະ 1252 ຫຼຽນເງິນເນາະ ແລ້ວກະຫຼຽນທອງ 1821 ຫຼຽນເນາະ. ຖືວ່າຈະເລີ່ມຕົ້ນເປັນເວລາ 10 ວັນເນາະ ຖືວ່າໄດ້ຫຼາຍຫຼຽນພໍສົມຄວນເນາະ. ແລ້ວກະໃນຈຳນວນ 33 ປະເພດກິລາຫັ້ນ ກໍໄດ້ມີກິລາແລ່ນສະປອດເນາະ ເຊິ່ງເປັນກິລາໃໝ່ທີ່ບັນຈຸເຂົ້າໃນງານຫັ້ນເນາະ. ແລ້ວກະງານມະຫະກຳຊຸດທີ 12 ນີ້ ຖືວ່າຈະປິດລົງເປັນທາງການໃນວັນທີ 25 ພະຈິກ. ຫຼັງຈາກນັ້ນແລ້ວກະຊິໄດ້ສືບຕໍ່ງານມະຫະກຳກິລາຄົນພິການຄັ້ງທີ 4 ເນາະ ເຊິ່ງຈະເປີດຂຶ້ນໃນຕົ້ນເດືອນທັນວາທີ່ຈະມາເຖິງນີ້ເນາະ. ອັນນັ້ນແມ່ນເລື່ອງລາວຂ່າວໆກ່ຽວກັບການກະກຽມເນາະ ຈັດງານແຂ່ງຂັນມະຫະກຳກິລາແຫ່ງຊາດເນາະ. ໝາຍຄວາມວ່າກິລາແຂ່ງຂັນມະຫະກຳກິລາແຫ່ງຊາດນີ້ ຖືວ່າ 4 ປີໄດ້ມີເທື່ອໜຶ່ງເນາະ. ຊຸດນີ້ກະເຈົ້າພາບເປັນນະຄອນຫຼວງວຽງຈັນຫັ້ນ ແລ້ວກະຊຸດຕໍ່ໆໄປຫັ້ນ ບໍ່ຮູ້ວ່າ ມາລຸ້ນນຳກັນເບິ່ງເນາະ ວ່າຈະແມ່ນແຂວງໃດເປັນເຈົ້າພາບເນາະ. ກຽມໄປຊົມໄປເຊຍນຳກັນໃນມື້ປິດງານຫັ້ນ. ທ່ານໃດກໍຢາກເຂົ້າຮ່ວມຊົມ ເຂົ້າຮ່ວມເຊຍ ກໍສາມາດເຂົ້າຮ່ວມໄດ້ເນາະ ເລີ່ມແຕ່ວັນທີ 15 ພະຈິກ ຫາວັນທີ 25 ເນາະ ວ່າເປັນເວລາ 10 ວັນ ກໍສາມາດເຂົ້າຮ່ວມໄດ້ ຕັ້ງແຕ່ມື້ເປີດຮອດມື້ປິດ ໄປຕາມຄວາມສະດວກຄວາມສະບາຍຂອງແຕ່ລະຄົນຫັ້ນເນາະ. ກຽມເປັນເຈົ້າພາບກະກຽມການເປີດງານມະຫະກຳກິລາແຫ່ງຊາດຄັ້ງທີ 12 ທີ່ນະຄອນຫຼວງວຽງຈັນ.